າບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີ ແລະກະສະບາຍດີຕອນແລງ. ຊ່ວງນີ້ກະນ້ອງບົວພາເພິ່ນກຳລັງລ້າງໝໍ້. ສະບາຍດີ. ຊ່ວງນີ້ເຮົາກະນັ່ງຢູ່ກາງໄຮ່ ມາຣີວິວໃຫ້ພີ່ນ້ອງເບິ່ງບັນຍາກາດຮອບໆໄຮ່ເນາະ. ມື້ນີ້ກະຊິເສຍຫຍ້າຕອນກາງຄືນເນາະ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວກະເສຍຫຍ້າ ພານ້ອງບົວພາເສຍຫຍ້າ ເພາະວ່ານ້ອງບົວພາເພິ່ນກະເປັນໄຂ້. ເຮົາຊິລອງເສຍຕອນກາງຄືນເປັນຈັ່ງໃດເນາະ ແລ້ວກະອີກຢ່າງກະຢາກຊົມບັນຍາກາດ. ຈະໄດ້ອາການດີຂຶ້ນແລ້ວບໍ່? ດີ. ດີແລ້ວເນາະ. ດີແລ້ວ. ດີໃຈນຳນ້ອງນີ້ແຫຼະ. ຫຸງເຂົ້າສຸກແລ້ວບໍ່? ສຸກ. ໃກ້ຈະສຸກເນາະ. ໂອ້ ໃກ້ຈະສຸກແລ້ວ. ເຂົ້າສຸກແລ້ວນະ. ອາຫານການກິນກໍຄືເຫັດ ຈັກເຫັດອີ່ຫຍັງ ເຂົາເອີ້ນເຫັດເຜາະ. ແກງເຫັດ. ວ້າວ ສຸກຮຽບຮ້ອຍ. ກ່ອນ ເດີ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າ ນອນໄຮ່ນອນສວນ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນຢູ່ນອກກະຕູບຄືເກົ່າ. ນີ້ ກິນແກງເຫັດ. ຄັກຢູ່ເດ້. ອາຫານກະຮ້ອນ ເຂົ້າກະຮ້ອນ. ແລ້ວກິນເຂົ້າໄປເສຍຫຍ້າ ໄປເສຍຫຍ້າຕອນກາງຄືນ ເຢັນດີຍາມກາງຄືນ ກະເຫັນຮຸ່ງຢູ່ ມີໄຟ. ແລ້ວເສຍຫຍ້າກະອາບນ້ຳອາບໃນໄປນອນ. ກິນ ກິນ ຊາວເຈັບ ກິນຫຼາຍໆແລ້ວ. ກິນເຂົ້າແລ້ວ ແລ້ວກະຊິໄປເສຍຫຍ້ານີ້ແຫຼະ ນຸ່ງສົ້ງນຸ່ງເສື້ອ ໄປເສຍຫຍ້າຍາມກາງຄືນ ເພາະວ່າກາງເວັນມັນແດດ ອີກຢ່າງນ້ອງບົວພາເພິ່ນເຈັບຫົວ. ຈັ່ງໃດ ຄັກຢູ່ບໍ່? ເສຍຫຍ້າກາງຄືນ ບໍ່ຮ້ອນເນາະ. ໄປຫັ້ນແຫຼະ ເສຍ ຄັກຢູ່ເດີພີ່ນ້ອງເອີຍ ເສຍຫຍ້າຍາມກາງຄືນ ບໍ່ແດດບໍ່ຮ້ອນອີກ. ຊ່ວງນີ້ເຮົາກໍຊິພັກປະມານ 10 ໂມງກາງຄືນເນາະ ຊິພັກໄປອາບນ້ຳອາບໃນ ແລ້ວກໍຊິນອນພັກຜ່ອນກ່ອນ. ໄປອາບນ້ຳກ່ອນ. ຕຸກຈະຖືແລ້ວບໍ່? ພໍດີເຮົາມາແຕ່ອາບນ້ຳ ພໍດີ 11 ໂມງຫຍັງ ຊ່ວງນີ້ກໍ 11 ໂມງ. ເອົາ ພໍ່ແມ່ພີ່ນ້ອງ ເຮົາກໍຊິຂໍຕົວໄປກ່ອນ ຊິເຂົ້າບ່ອນຢູ່ບ່ອນນອນ ຊິນອນພັກຜ່ອນກ່ອນ.